ໂອ້ ງາມແລ້ວ ງາມແລ້ວ. ໄປເບິ່ງກັນນີ້. ໂອ້ຍ ຟ້າລົມພັດແລ້ວພີ່ນ້ອງເອີຍ ພຸ້ນເນາະ ພຸ້ນເນາະ. ພູມໃຈ ພູມໃຈ. ໂອ້ ສຸດຍອດ ສຸດຍອດ ພີ່ນ້ອງເອີຍ. ຂຽວງາມ ຂຽວງາມແລ້ວ. ນີ້ ຂຽວງາມເນາະ. ສະບາຍດີທ່ານຜູ້ຊົມເນາະ, ກໍຖືວ່າຕອນນີ້ບ່າວບຸນນຳກໍໄດ້ຍິນບໍ່ ມື້ກີ້ນະ ສຽງຮ້ອງກອກກອກກອກ ບໍ່ໄດ້ກິນເຂົ້າມາແຕ່ມື້ວານເນາະ, ກະມາຮອດຄ່ຳແດ່ ແລ້ວກໍຄືວ່າແນະ ດັ່ງທີ່ຄລິບບ່າວບຸນນຳໄດ້ບອກວ່າ ສອງມື້ເນາະ ບ່າວບຸນນຳໄດ້ກິນແຕ່ມັນ ພີ່ນ້ອງເອີຍ. ໄປຖ່າຍ MV ເພງແດ່ ແລ້ວກໍໄປເບິ່ງການດຳລົງຊີວິດຂອງເຂົາເຈົ້າແດ່ ໄປນຳເອົາບ່າວຍົງແດ່. ຕອນນີ້ກໍຢູ່ກາງໄຮ່ ພີ່ນ້ອງເອີຍ ນີ້ເຫັນບໍ່ ຢູ່ກາງໄຮ່ເນາະ. ຄລິບນີ້ກໍຈະເປັນການຣີວິວເຂົ້າໄຮ່ ພີ່ນ້ອງເອີຍ. ເຂົ້າໄຮ່ ໄປເບິ່ງກັນເນາະວ່າເຂົາເຈົ້າຈະປູກງາມກັນຈັ່ງໃດເນາະ ຫຼືວ່າມັນມີສອງບ່ອນເນາະ. ບ່ອນລຸ່ມນີ້ກໍຄືວ່າທາງຫຼັງນີ້ກໍເປັນບ່ອນທີ່ບ່າວນູນນຳພາສາວລີ ແລ້ວກໍທີມງານເຜົ່າຕົງເຫຼືອງເຮົາໃສ່. ສ່ວນຢູ່ເທິງພຸ້ນ ບ່າວບຸນນຳພາທີມງານ ແລ້ວກໍໃສ່ດັ່ງທີ່ໄດ້ເຫັນຢູ່ຄລິບວິດີໂອເນາະ. ກໍຖືວ່າຄລິບວິດີໂອນີ້ກໍດີອົກດີໃຈທີ່ວ່າໄດ້ມາຣີວິວໃຫ້ທຸກທ່ານໄດ້ເບິ່ງເຂົ້າໄຮ່ ພີ່ນ້ອງເອີຍ. ເປັນເຂົ້າໄຮ່ ປີໜ້າຈະໄດ້ກິນເຂົ້າໄຮ່ແລ້ວເດ້ພີ່ນ້ອງ. ຈະມີໝາກແຕງ ສາລີ ມັນ ມີຫຼາຍໆຢ່າງເນາະ ພີ່ນ້ອງເນາະ. ກໍຢ່າລືມ ຖ້າວ່າທ່ານໃດໄດ້ເບິ່ງຄລິບວິດີໂອນີ້ແລ້ວ ຖ້າວ່າເຫັນມີຄວາມສຳຄັນ ເຫັນມີຄວາມປະທັບໃຈ ກໍຢ່າລືມຂໍກຳລັງໃຈຄົນລະໜຶ່ງໄລ້ ຄົນລະໜຶ່ງແຊ ຄົນລະໜຶ່ງຊັບສະໄຄຣບ໌ເດີພີ່ນ້ອງເອີຍ ເພື່ອຈະໃຫ້ບ່າວບຸນນຳ ແລະ ສາວນົກໄດ້ມີກຳລັງໃຈເຮັດຫຼາຍໆຢ່າງໃນຄລິບຕໍ່ໄປເນາະ. ແລ້ວກະຕອນນີ້ຂ່າວດີເນາະ ກໍຖືວ່າຊ່ອງບ່າວ BN ເນາະ ກໍໃກ້ຈະຮອດແສນຊັບແລ້ວພີ່ນ້ອງເອີຍ. ດີໃຈເດີ ດີໃຈ ສູ້ໃຫ້ມັນຮອດແສນຊັບໄວໆເນາະ. ໄປເບິ່ງເຂົ້າໄຮ່ນຳກັນພີ່ນ້ອງເອີຍ. ໂອເຄທ່ານຜູ້ຊົມ ຕອນນີ້ກໍເປັນບໍລິເວນນີ້ເປັນບ່ອນທີ່ບ່າວນູນເນາະ ສາວລີໃສ່ເນາະ. ນີ້ເຫັນບໍ່? ມາເບິ່ງເລີ່ມຕົ້ນເລີຍ ເລີ່ມອອກແລ້ວພີ່ນ້ອງເອີຍ. ນີ້ ໂອ້ ເຂົາເຈົ້າໃສ່ໜ້ອຍດຽວພີ່ນ້ອງເອີຍ ກໍບໍ່ໜ້ອຍນະ ບາງຄຸ້ມກໍຫຼາຍເນາະ. ນີ້ ນີ້ກໍເລີ່ມອອກແລ້ວເນາະ ເລີ່ມອອກເຂົາເຈົ້າແລ້ວເດ້ນີ້ນະ. ໄປ ຂຶ້ນໄປເບິ່ງກັນເລື້ອຍໆເນາະ. ທົ່ວບໍລິເວນນີ້ເນາະ ນັບແຕ່ນີ້ມາຮອດນີ້ໂນ່ນນີ້ ນີ້ຖືວ່າໃສ່ໝົດແລ້ວ. ບ່າວບຸນນຳກໍບໍ່ໄດ້ໄປເບິ່ງເຂົາເຈົ້າດອກ ເຂົາເຈົ້າໃສ່ເອງເນາະ. ຖືວ່າຝົນຕົກໃສ່ຫາກໍອັນນັ້ນແຫຼະ. ໂອ້ ນີ້ທ່ານຜູ້ຊົມ ມັນໃຫຍ່ ນີ້ກຳລັງກິນເດ້ນີ້. ນີ້ພຸ້ນນະ ອັນນີ້ກໍແມ່ນ ອັນນີ້ແຫຼະ ເຂົາເອີ້ນວ່າມັນໃຫຍ່ ເຂົາເຈົ້າມັກທີ່ສຸດເລີຍໂຕນີ້ນະ. ໄປເບິ່ງກັນເດີ ເລີ່ມງາມແລ້ວເດ້ພີ່ນ້ອງເອີຍ. ນີ້ ນີ້ເຂົ້າໄຮ່ເນາະ ກຳລັງອອກ ກຳລັງງາມເນາະພີ່ນ້ອງເນາະ. ນີ້ ນີ້ ອັນນັ້ນແມ່ນໝົດເລີຍເນາະ. ອັນນີ້ເປັນບ່ອນທີ່ເຂົາເຈົ້າໃສ່ເອງເດ້ນີ້ນະ. ຈະໄດ້ ຈະນຳພາເຂົາເຈົ້າເສຍຫຍ້າຄາຫຸ່ນ. ນີ້ ອອກມາແລ້ວເດ້ນີ້ເນາະ. ເບິ່ງນຳກັນເດີພີ່ນ້ອງເດີ. ຫຸ່ນເຮົາຫຸ່ນກະແມ່ນໝົດເນາະ ແຄ່ນັ້ນເນາະ. ບໍ່ທັນຮອດອັນບ່ອນທີ່ເຮົາໃສ່ເດ້ ບ່າວບຸນນຳພາໃສ່ມື້ນັ້ນ. ໂອ້ ພຸ້ນ ບ່າວບຸນນຳໄດ້ເຫັນແລ້ວຢູ່ພີ້ ຕາໄດ້ສ່ອງເຫັນແລ້ວ ແຕ່ວ່າຢູ່ໃນກ້ອງອາດຈະບໍ່ເຫັນເທື່ອເນາະພີ່ນ້ອງເນາະ. ໂອ້ ງາມ. ໄປເບິ່ງຂອງບ່າວນູນສາວລີກ່ອນເນາະ ຜົນງານຂອງເຂົາເຈົ້າເຮັດເນາະ. ອັນນີ້ ໂອ້ ຄັກໆໆ ກຳລັງອອກ ນີ້ ນີ້ ໂອ້ ງາມໆໆໆ ເນາະ. ພຸ້ນ ເປັນແຖວເລີຍ ກຳລັງອອກເນາະ ນີ້ ພຸ້ນ. ໂອ້ ຊົມເຊີຍບ່າວນູນສາວລີ ມີຄວາມຂະຫຍັນພີ່ນ້ອງ. ພຸ້ນ ອອກໝົດແລ້ວເດ້ ເຂົ້າໄຮ່ນະ. ຕື່ມຈັກໜ້ອຍກໍຊິໄດ້ພາກັນ ວຽກຕໍ່ໄປກໍຊິແມ່ນພາກັນເສຍຫຍ້ານີ້ແຫຼະພີ່ນ້ອງເອີຍ. ເອົາແວກເອົາຈອກມັນມາເສຍເນາະ. ນີ້ ໝໍນີ້ເຫັນບໍ່? ພຸ້ນ ຕົ້ນບັກງາມພີ່ນ້ອງເອີຍ. ນີ້ ໂອ້ ອັນນີ້ແມ່ນຜັກໄຮ່ບໍ່ທ່ານຜູ້ຊົມ? ໜ້າຈະແມ່ນຜັກໄຮ່ເນາະ. ແມ່ນລະພີ່ນ້ອງ ຜັກໄຮ່ເນາະ. ມັນອອກຢູ່ກາງໄຮ່ ເຮົາຈະແກງກິນໄດ້ເນາະ ແກງຂົມ ເປັນລົດຂົມເນາະພີ່ນ້ອງເນາະ. ນີ້ ຫາເບິ່ງນຳກັນພີ່ນ້ອງເອີຍ ພຸ້ນນະ ເຂົ້າໄຮ່. ອັນນີ້ມັນສີມືເຂົາເຈົ້າເຮັດເອງເດ້ພີ່ນ້ອງເອີຍ. ພຸ້ນ. ໂອ້ ງາມ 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 ພຸ້ນ ເຫັນບໍ່ທ່ານຜູ້ຊົມ? ພຸ້ນ ຢູ່ເທິງພຸ້ນນະ. ດຽວຈະໄປເບິ່ງໝໍ້ ງາມອີ່ຫຼີພີ່ນ້ອງເອີຍ ຢາກໃຫ້ເບິ່ງເນາະ ແຕ່ວ່າເບິ່ງຂອງບ່າວນູນກັບສາວຫຼີກ່ອນເນາະ. ພຸ້ນ ໂທ້ເນາະ ງາມອີ່ຫຼີພີ່ນ້ອງເອີຍ. ພຸ້ນ ເຂດນີ້ເນາະ ເຂົາວ່າດິນດຳນ້ຳຊຸມພີ່ນ້ອງເອີຍ ນີ້ ຊີ້ແຫຼະ. ໂອ້ ງາມ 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 ນີ້ ພຸ້ນ. ໂອ້ ເປັນລະບຽບຮຽບຮ້ອຍ ອອກງາມແລ້ວພີ່ນ້ອງເອີຍ. ປາດ ຢູ່ເທິງພຸ້ນງາມອີ່ຫຼີພີ່ນ້ອງເອີຍ. ໄປເບິ່ງຂອງບ່າວນູນກ່ອນນີ້ ເຂົາເຈົ້າກໍໄລຍະຫ່າງກໍພໍດີເນາະ ນີ້ ພໍດີ ພໍດິນໃໝ່ພີ່ນ້ອງເອີຍ. ເອົາ ທ່ານຜູ້ຊົມ ຫຼັງຈາກຖືວ່າການຣີວິວໄປຣີວິວມາ ໂອ້ ເຫັນເຈົ້າຕົວບ່າວນູນແລ້ວ ເພິ່ນພາມາເນາະ ແລ້ວກະຈັບອາວຸດຄູ່ກາຍເພິ່ນ ເພິ່ນຂຶ້ນໄປ ໜ້າຈະເປັນ ດຽວໄປຖາມເນາະ ເພິ່ນຊິມາຫຍັງເນາະ. ຕອນນີ້ກໍຍັງຢູ່ກາງໄຮ່ເພິ່ນເນາະ ກຳລັງຣີວິວ ພໍດີເຫັນເພິ່ນມາ. ເອົາ ນ້ອງບໍ່ໄດ້ກິນເຂົ້າເທື່ອຕິ? ມາໄວເດີ. ໂອ້ ງາມຄັກນ້ອງ ເຂົ້ານ້ອງນະ ສຸດຍອດເລີຍພຸ້ນເນາະ. ໂອ້ ທ່ານຜູ້ຊົມ ໄປ ກຽມໄປຖາມເບິ່ງເນາະວ່າເພິ່ນມາຫຍັງເນາະ ບ່າວນູນນີ້ ເຈົ້າຂອງໄຮ່ ເຈົ້າຂອງສວນ ເພິ່ນມາແລ້ວ. ງາມໆ ດຽວໄປຖາມກ່ອນລະ ຈຶ່ງໄປເບິ່ງຕໍ່ເນາະ. ມາເຮີຍ ເທິງເຮີຍ ມາສຳພາດດູ ເປັນຈັ່ງໃດເຈົ້າຂອງສວນ ເຈົ້າຂອງໄຮ່ນີ້ນະ. ໂອ້ ອັນນີ້ບໍ່ອອກເດ້ເນາະ ຢ່າມັນ ບໍ່ຕ້ອງອອກກໍໄດ້ ເອົາໝາກບວບມາໃສ່ເດີ ບວບໃສ່ມັນຂຶ້ນ. ນີ້ ເຂດນີ້ນະ ໝາກອຶນ້ອງ ອັນຢູ່ຫັ້ນນະ ອ້າຍເອົາມາຖົງໜຶ່ງຫັ້ນນະ ເອົາມາປູກລຽນຕາມນີ້ເດີ ໃຫ້ມັນຂຶ້ນໄປເທິງພຸ້ນ ພຸ້ນເທິງຄືກັນ ເຫັນບໍ່? ຢູ່ເທິງພຸ້ນນະ ປູກໝາກອຶ ໝາກໜາມໃສ່ຂຶ້ນໄປ. ກຳລັງອອກ ເຂົ້າງາມເນາະ. ໂອ້ ເຂົ້າງາມ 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 ເຂົ້າງາມ. ນີ້ ໄປຫຍັງນີ້? ຊິໄປພຸ້ນແຫຼະ. ໄປຫຍັງ? ໄປຫາໜໍ່ແດ່ ໝາກມ່ວງແດ່. ໂອ້ ໄປຫາໜໍ່ຫາໝາກມ່ວງແດ່. ໂອ້ ຄັກໆໆ ຂະໜາດບ່າວນູນນີ້ເນາະ. ໂອເຄ ໄປ ແລ້ວຈັກໜ້ອຍແລ້ວ ຄັນມາບໍ່ທັນແລ້ວ ອ້າຍຊິຈົ່ງໄວ້ເດີ ຂອງກິນເດີ. ໄປໂລດ. ຄັນນັ້ນແລ້ວກະຂຶ້ນໄປເທິງພຸ້ນ ໄປເບິ່ງອັນໄຮ່ເທິງຫັ້ນ ແລ້ວກະຊິ ຖ້າແດດແຮງແລ້ວກະຊິກັບເນາະ. ໄປນ້ອງ ຄ່ອຍໄປຄ່ອຍມາເດ້ ບໍ່ນຸ່ງໂສ້ງຍາວເດ້ນ້ອງ. ໃຫ້ມັນມີຢານີ້ລະ. ໂອ້ ມີຢາ ກອຍ ພີ່ນ້ອງເອີຍ. ບໍ່ ອີ່ເບິດລະ ໄປເອົາຢູ່ບ້ານກ່ອນ. ໄປເອົາ ໃສ່ແລ້ວຍຸງບໍ່ກັດແມ່ນບໍ່? ບໍ່. ໂອ້ ຄັກເນາະ. ແລ້ວອັນໃສ່ນີ້ຮັບປະກັນແມ່ນບໍ່? ໃສ່ປະກັນເລີຍ. ໂອ້ ບໍ່ກັດເນາະ. ບໍ່ກັດ. ດີແລ້ວ ບໍ່ຫາສູບຢາເດີ. ເອົານີ້ແຫຼະຖ້າ ຖືວ່າຜ່ານມານີ້ບ່າວນູນນີ້ມັກສູບຢາຍ້ອນວ່າຍຸງອູດເນາະ. ແຕ່ວ່າດຽວນີ້ເອົາຢາ ກອຍ ໃສ່ແລ້ວກະຈະໄດ້ຊື້ໂຕນີ້ດີກວ່າພີ່ນ້ອງເອີຍ. ພຸ້ນ ໝາເພິ່ນກໍໄປນຳສອງໂຕພຸ້ນນະ. ໃຫ້ມັນໄດ້ແລ່ນເດີ ມັນມາເດີ. ພໍດີຝົນຕົກ ແດດມານີ້ໜ້າຈະອອກດີກໍ ໄປ ໄປເລີຍ. ໄປແຫຼະ. ໂອ້ ບ່າວນູນເນາະ ຢ່າລືມ ມື້ວານພາກັນຍ່າງໝົດມື ໂອ້ ຈົນເມື່ອຍໝົດ. ອ້າຍຊິເອົາອັນ ເຂົ້າໄຮ່ຜົນງານຂອງນ້ອງ ມີຈັກຄົນກໍມາປູກນີ້ນະ? ເອກ ລີ ຄອນ ຄູນ ສາມຄົນເນາະ ສີ່ກັບນ້ອງເນາະ. ຄຳນ້ອຍບໍ່ສົນໃຈເດີ. ຄຳນ້ອຍປູກໜ້ອຍດຽວ ຍຸງລຸມຫັ້ນແຫຼະ. ກະຢ່າມັນ ຢ່າງໜ້ອຍກະໄດ້ງົມນຳກັນ. ດີໃຈ ດີໃຈ. ນ້ອງ ໄປ ຄ່ອຍໄປຄ່ອຍມາ. ອາດຊິເບິ່ງເອົາເຂົ້າໄຮ່ໃຫ້ອັນອີ່ພໍ່ອີ່ແມ່ ໃຫ້ FC ໄດ້ເບິ່ງກ່ອນ. ໂອເຄ ທ່ານຜູ້ຊົມ ເບິ່ງຕໍ່ເນາະ ພຸ້ນ ບ່າວນູນເພິ່ນກະໄປຫາກິນເນາະ ໄປຫາໜໍ່ ເພິ່ນຊິເມືອບ້ານ ຢາກໄດ້ໜໍ່ໄປຕ້ອນອັນສາວນົກ. ມັນກະຂຶ້ນຮອດສາວນົກເລີຍ. ໂອ້ ທ່ານຜູ້ຊົມເອີຍ ນີ້ ຫຼັງຈາກໄປບ້ານນັ້ນມາເນາະ ນີ້ ອັນນີ້ເຂົ້າໄຮ່ເພິ່ນ ຖືວ່າບໍ່ໄດ້ຫ້າງເນາະພີ່ນ້ອງເນາະ ເພາະເຂົ້າໃໝ່ ດິນໃໝ່ເນາະ ເຮົາຈະໃສ່ ມັນຈະຈັ່ງຊີ້ແຫຼະ ເຂົາວ່າ ທີ່ໄດ້ກາງ ຫ້າງໄດ້ໃບ ອັນນີ້ແຫຼະ. ເອົ້າ ບໍ່ແມ່ນ ແມ່ນແລ້ວເນາະ ທີ່ໄດ້ກາງ ຫ້າງໄດ້ຮວງເນາະ ເພິ່ນວ່າເນາະ. ນີ້ ສະເພາະເບື້ອງນັ້ນ ບ່າວບຸນນຳກະໄດ້ເອົາໝາກເຜັດ ເອົາຫຍັງຫຼາຍໆຢ່າງໄປປູກເນາະ ສາລີບໍ ອີ່ຫຍັງຕ່າງໆ ໄປປູກໄຮ່ເນາະ ເປັນສ່ວນໜຶ່ງ ຈັດເປັນໂຊນເປັນໂຊນເລີຍພີ່ນ້ອງເອີຍ. ເຂົ້າໄຮ່ ເຂົ້າໄຮ່ຄົນປ່າເດີພີ່ນ້ອງເດີ ເຂົ້າໄຮ່ພີ່ນ້ອງເຜົ່າຕອງເຫຼືອງ. ອັນນີ້ເຂົາເຈົ້າງົມເອງ ໂດຍທີ່ວ່າບ່າວບຸນນຳບໍ່ໄດ້ມາງົມນຳເດ້ໂຕນີ້ນະ. ນີ້ ງາມເນາະ. ໂອ້ ໜໍ່ຫຸ່ນ ນີ້ເນາະ ໜໍ່ຫຸ່ນເອົາມາແກງກິນແຊບເດີພີ່ນ້ອງເອີຍເນາະ. ໂອ້ ສຽງນົກສຽງໜູພີ່ນ້ອງເອີຍ ກາງໄຮ່ບ່າວນູນອັນນີ້ນະ. ມ່ວນ ຢູ່ກັບທຳມະຊາດພີ່ນ້ອງເອີຍ ສຽງນົກສຽງໜູປູປີດຮ້ອງ. ໄປ ແລ້ວເຮົາກໍຈະມາເທິງນີ້ພີ່ນ້ອງເອີຍ. ພຸ້ນ ໄປ ຂ້າມໄປເບິ່ງບ່ອນທີ່ທີມງານຂອງພວກເຮົາໃສ່ນຳກັນເນາະ. ອັນນີ້ແທ້ ຊຸບເປີພຸ້ນແຫຼະ ອັນນີ້ນະເນາະ ນຳພາເຮັດໂດຍຕົງເລີຍອັນນີ້ນະ. ອັນນີ້ມັນຍັງແມ່ນເຂົາເຈົ້າຢູ່ປູກນີ້ນະ. ອັນນີ້ມັນເຂົ້າສາລີເຂົ້ານັ້ນປູກຢູ່ ມັນຍັງຈະສັ່ນຢູ່ເນາະພີ່ນ້ອງເນາະ. ນີ້ ຈະສັ່ນຢູ່ ແຕ່ກໍງົດງາມພີ່ນ້ອງເອີຍເນາະ. ກໍງົດງາມແລ້ວ. ພຸ້ນເຫັນບໍ່ ສັງເກດໄດ້ບໍ່? ພຸ້ນເທິງເດ້ ຕົວທີ່ບ່າວບຸນນຳພາໄປໃສ່ເນາະ. ພຸ້ນ ໄປ ໃຈຈົດໃຈຈ່ອພີ່ນ້ອງເອີຍ. ປົດເກີບກ່ອນ ບໍ່ໄດ້ ມັນມື່ນ ມັນຍ່າງຍາກເດ້. ພຸ້ນ ໂອ້ ສຸດຍອດ ງາມ ງາມ ງາມ. ໂອ້ ທ່ານຜູ້ຊົມເຫັນບໍ່ ເຂົ້າໄຮ່ ໂອ້ ເຫັນບໍ່? ນີ້ແຫຼະທ່ານຜູ້ຊົມ ຜົນຜະລິດທີ່ເຮົາໄດ້ຊ່ວຍກັນ ພໍດີແຫຼະພີ່ນ້ອງເອີຍ ສ່ຳນີ້ນະ ເຫັນບໍ່? ມັນເລີ່ມງາມ ເພາະວ່າກັນແລ້ງເນາະ ຮອດຍາມ ເພາະວ່າທຸກໆປີນະ ມັນຈະມີແປດສອງຫົນ ພີ່ນ້ອງເນາະ ເຂົາເອີ້ນລະດູແລ້ງຫັ້ນນະ ມັນຈະແລ້ງ ມັນຈະຕາຍຈຳນວນໜຶ່ງກໍມີຫັ້ນນະ. ນີ້ ໂອ້ ງາມແລ້ວ ງາມແລ້ວ. ໄປເບິ່ງກັນນີ້. ໂອ້ຍ ຟ້າລົມພັດແລ້ວພີ່ນ້ອງເອີຍ ພຸ້ນນະ ພຸ້ນນະ. ພູມໃຈ ພູມໃຈ. ໂອ້ ສຸດຍອດ ສຸດຍອດພີ່ນ້ອງເອີຍ ຂຽວງາມ ຂຽວງາມແລ້ວ. ນີ້ ຂຽວງາມເນາະ. ຍັງຊິໄດ້ສອນເຂົາເຈົ້າອະນາໄມພຸ້ນແຫຼະ ຈົນຮອດລະດູເກັບກ່ຽວແລ້ວພີ່ນ້ອງເອີຍ ຊິພາກັນສອນໃນການເກັບກ່ຽວ ສອນໃນການເກັບກູ້ຈົນໃຫ້ມັນເປັນຮວງເປັນໝາກ ຈົນໄດ້ໝາກຈົນໄດ້ຮວງພຸ້ນແຫຼະ. ຝັ່ງນີ້ເປັນບ່າວບຸນນຳ ຈື່ໄດ້ເນາະ ບ່າວບຸນນຳສັກຢູ່ເນາະ ຝັ່ງນີ້ເນາະ. ຕອນນີ້ເອົາອັນໃໝ່ເດ້ນີ້ນະ ບໍ່ແມ່ນເອົາລຸງເດ້ເນາະ ເພາະວ່າບຸນຢູ່ ອາຈານບຸນຢູ່ທາງນັ້ນພຸ້ນເນາະ. ປາດ ງາມອີ່ຫຼີພີ່ນ້ອງເອີຍ ນີ້ ເຂົ້າໄຮ່ເລີ່ມງາມແລ້ວ ເຕີບໂຕແລ້ວ. ງາມ ງາມ ງາມ. ຫວັງວ່າຜົນຜະລິດຈະອອກມາດີເນາະພີ່ນ້ອງເນາະ. ນີ້ ສຸດຍອດ ສຸດຍອດ. ບໍ່ຮູ້ຢູ່ທາງຝັ່ງໄທເຮົາ ແລ້ວກະຫຼາຍໆປະເທດ ບໍ່ວ່າຈະເປັນອາເມລິກາ ແຄນາດາ ຢູ່ຕ່າງປະເທດ ຖືວ່າອອກຈາກປະເທດລາວໄປກໍຍັງມີຢູ່ບໍ່ນໍ ການເຮັດໄຮ່ເຮັດນາແບບນີ້ເນາະ ອາໄສປ່າອາໄສທຳມະຊາດນີ້ເຮັດໄຮ່ໄຖນາເພື່ອລ້ຽງຊີບຈັ່ງຊີ້ນະ. ນານີ້ກໍຮົ້ວເຮັດທົ່ວໂລກຫັ້ນແຫຼະເນາະ ແຕ່ວ່າໄຮ່ນີ້ຄ່ອນຂ້າງຈະບໍ່ມີປານໃດແລ້ວແຫຼະເນາະ. ນີ້ ໄປເບິ່ງເນາະທ່ານຜູ້ຊົມ. ອັນນີ້ຜົນງານຂອງທຸກຄົນທີ່ວ່າມາຊ່ວຍກັນເນາະ ທີມງານຂອງເຮົາເນາະ ມັນມີຫຼາຍຄົນເດ້ພີ່ນ້ອງເອີຍ ມາຊ່ວຍກັນຄັ້ງນີ້ນະ. ມີບຸນຍູ້ ມີບົວສອນ ມີແມ່ບ້ານເມືອງພຽງເນາະ ຫຼາຍໆທ່ານໄດ້ສົມທົບເຫື່ອແຮງກັນ ມີສາວລີ ມີບ່າວນູນ ນີ້ ຫຼາຍໆ. ຖືວ່າສາວນົກມາບໍ່ໄດ້ເບາະ ມື້ນັ້ນຄືວ່າເປັນ ໜ້າຈະເປັນເຈັບເນາະ ເຈັບ. ຕອນນີ້ສາວນົກກໍກຳລັງປົວຢູ່ພີ່ນ້ອງເອີຍ ຢາກມາສົດແຕ່ມາບໍ່ໄດ້ເນາະ ເພິ່ນຍັງເຈັບຢູ່. ນີ້ທ່ານຜູ້ຊົມ ໂອ້ ງາມ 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 ເປັນແຖວໄປເລີຍເນາະ. ເຂດນີ້ນີ້ ງາມອີ່ຫຼີ ງາມອີ່ຫຼີພີ່ນ້ອງເອີຍ. ພຸ້ນ ພື້ນທີ່ໄຮ່ຂອງເຮົາເນາະ. ໄປເລາະເບິ່ງທາງນັ້ນແລ້ວກັບ ເບື້ອງນີ້ມັນຈະແຜ່ແສງຕາເວັນໜ້ອຍໜຶ່ງພີ່ນ້ອງເອີຍ. ຫາຍ່າງໄປເບິ່ງເນາະ. ໂອ້ໂທ້ ມື່ນໆໆ ໜ້າຈະໄດ້ເສຍຫຍ້າແຕ່ເທື່ອດຽວເນາະພີ່ນ້ອງເນາະ ເພາະວ່າມັນເປັນປ່າແກ່ພີ່ນ້ອງເອີຍ ມັນຈະງາມເນາະ ເຂົ້າມັນຈະຂຶ້ນທັນ ມັນຈະທັນຫຍ້າ. ໂອ້ ເບິ່ງສະອອນພີ່ນ້ອງເອີຍ ນະ. ຕອນນີ້ບ່າວບຸນນຳຍັງຢູ່ເບື້ອງທີ່ແຜ່ແສງເນາະ ດຽວໄປຢູ່ເບື້ອງນີ້ ເບິ່ງກັບຫຼັງເນາະ ວ່າຈະງາມສ່ຳໃດເນາະ. ໂອເຄ ກັບຫຼັງເບິ່ງເດີ ບາດນີ້ເດີ ວີດເບື້ອງຫຼັງເນາະ ຫາເບື້ອງລຸ່ມຂຶ້ນມາກ່ອນເນາະ. ນີ້ ເຂົ້າໄຮ່ພີ່ນ້ອງເຜົ່າຕອງເຫຼືອງພີ່ນ້ອງເອີຍ. ເດີ ໂອເຄ ໂອ້ ງາມໆໆ ພີ່ນ້ອງເອີຍ ພຸ້ນ ນີ້ ສຸດຍອດ ສຸດຍອດເນາະ ງາມ. ໜ້າຈະໄດ້ເສຍຫຍ້າແຕ່ເທື່ອດຽວນີ້ແຫຼະ. ເທື່ອທີໜຶ່ງ ເທື່ອທີສອງກໍໜ້າຈະລົງຫຸ່ນ ເທື່ອທີສາມກໍໜ້າຈະຄຸມໄດ້ແລ້ວເນາະ ເພາະວ່າເຂົ້າງາມຫຼາຍພີ່ນ້ອງເອີຍ. ນີ້ ນີ້ ໂອ້ ຢາກເຫັນຕອນອັນເຂົ້າອອກຮວງເນາະພີ່ນ້ອງເນາະ ຍ່າງເລາະ ຕິດຕາມໄປນຳກັນເລື້ອຍໆເດີພີ່ນ້ອງເດີ ຈົນໄດ້ເກັບກ່ຽວຫັ້ນແຫຼະ. ຈະມີຫຼາຍຢ່າງຫຼາຍກິດຈະກຳເນາະ ທີ່ວ່າທີ່ເຮົາໄດ້ເຮັດເນາະ ໄດ້ສອນເຂົາເຈົ້າ. ໄປເບິ່ງຄົນຕໍ່ເນາະພີ່ນ້ອງເນາະ. ອັນນີ້ກໍພາບທຳມະຊາດພີ່ນ້ອງເອີຍ ຍາມເຊົ້າເດີ ຕາເວັນກຳລັງສ່ອງມາ ນີ້ເນາະ. ຖືວ່າໜໍ່ຫຸ່ນນີ້ກະ ໂຕໃດໃຫຍ່ນີ້ ບ່າວບຸນນຳກໍແນະນຳເຂົາເຈົ້າສັກເອົາໄປກິນແຫຼະ ເພາະວ່າມັນຕ່າງເສຍຫຍ້າເນາະ. ເຂດນີ້ສາວລີບໍ່ໄດ້ຂຶ້ນມາເທື່ອບໍ ຫຼືວ່າຂຶ້ນມາລະ? ໜໍ່ຫຸ່ນກຳລັງອອກຈະປັດຈະແປັດແລ້ວພີ່ນ້ອງເອີຍ. ໃຫຍ່ໄດ້ສ່ຳປຸມືເດ້ນີ້ເນາະ ນີ້ ໃຫຍ່ເດ້ ເອົາໄປແກງແຊບໆ ພີ່ນ້ອງເອີຍ. ໂອ້ຍ ໂອ້ຍ ສະອອນ ສະອອນ ພຸ້ນ ເຫັນບໍ່? ແຖວນີ້ເດ້ ເຫັນບໍ່? ມາເປັນແຖວ ເປັນແຖວ ເປັນແຖວ. ບ່າວບຸນນຳສັກແຈັດໆໆ ເປັນແຊວ. ພຸ້ນ ເບື້ອງນັ້ນມັນຈັດບຸນໂຍເນາະ ທາງນີ້ທາງຄອກນີ້ ບ່າວບຸນນຳຈື່ໄດ້ເນາະ. ນີ້ເປັນແຖວ ເປັນແຖວງາມເນາະ ຕອນມັນອອກພີ່ນ້ອງເອີຍ. ໂອ້ຍ ໂອ້ ງາມອີ່ຫຼີພີ່ນ້ອງເອີຍເນາະ. ໂອ້ ຂຽວງາມເລີຍ ສຸດຍອດ ສຸດຍອດ. ພຸ້ນເນາະ ພູມໃຈ ພູມໃຈ. ປີນີ້ບ່າວບຸນນຳໄດ້ຮັບໜ້າທີ່ໜັກໆ ພີ່ນ້ອງເອີຍ ຈະເປັນການສອນທຸກຢ່າງ ຈັບມືຈັບຕີນກັນເຮັດທຸກຢ່າງເລີຍພີ່ນ້ອງເອີຍ. ແລະປີໜ້າແຫຼະ ເຂົາເຈົ້າໄດ້ກິນແລ້ວ ຈຶ່ງຈະຄ່ອຍຜ່ອນໆ ໃຫ້ເຂົາເຈົ້າເຮັດເອງ. ແລ້ວສິ່ງໃດທີ່ເຂົາເຈົ້າເຮັດບໍ່ຖືກ ເຮົາກໍຈຶ່ງຈະໄດ້ແນະນຳແບບເບົາບາງເນາະ ປີໜ້າເນາະ. ບ່າວນຸ່ນນີ້ເຊື່ອໝັ້ນ ບ່າວນຸ່ນກັບສາວລີນີ້ ເປັນຄົນຂະຫຍັນອົດທົນ. ສ່ວນອັນບ່າວຍົງຫັ້ນ ລົມກັນຢູ່ນີ້ແລ້ວເດີພີ່ນ້ອງເດີ. ແລ້ວກະສ່ວນຄລິບນັ້ນໜ້າຈະປ່ອຍນຳຫຼັງເນາະ ເພາະວ່າບ່າວບຸນນຳໄດ້ນຳໄປເອົາຢູ່ຝັ່ງນັ້ນເນາະ. ສາເຫດກໍຄືວ່າ ແມ່ມັກຕີພີ່ນ້ອງເອີຍ ແມ່ມັກຕີບ່າວຍົງເນາະ. ແລ້ວກະບ່າວບຸນນຳໄດ້ຂໍອະນຸຍາດຈາກອັນທຸກຄົນແຫຼະ ນັບແຕ່ນາຍບ້ານ ບ່າວນູນ ທຸກຢ່າງ ແລ້ວກະສາວລີ ຂໍອະນຸຍາດເອົາລູກຍົງໄປຮຽນໜັງສື ແລ້ວກະໄປຢູ່ນຳບ່າວບຸນນຳ. ໜ້າຈະໄວໆນີ້ແຫຼະ ຈະເອົາເຂົ້າໄປເນາະ ໄປຢູ່ພຸ້ນເລີຍເດ້ພີ່ນ້ອງເອີຍ. ຈະຊື້ເຄື່ອງອຸປະກອນການຮຽນອີ່ຫຍັງຕ່າງໆ ກໍຊິແມ່ນໄດ້ເບິ່ງແຍງບ່າວຢົງ ລາວກໍຕິດເດ້. ດຽວນີ້ນອນນີ້ບໍ່ໄດ້ໄປນອນນຳແມ່ແລ້ວ ຄັນບ່າວບຸນນຳມາແລ້ວກໍແມ່ນມານອນກອດຄືກັບລູກນີ້ແຫຼະ. ບໍ່ໜ້າເຊື່ອພີ່ນ້ອງເອີຍ ຄວາມຜູກພັນ. ແຕ່ກີ້ນັ້ນຄືວ່າດື້ ບ່າວຢົງນະ ດື້ເດ້ ດື້ແບບເວົ້າບໍ່ໄດ້ ສອນບໍ່ຟັງ ຄືບໍ່ມີຄົນສອນນະ ວ່າຊັ້ນຊະເນາະ. ແຕ່ມາດຽວນີ້ເປັນຄົນລະຄົນເລີຍ ເວົ້າໄດ້ໃສ່ຄວາມພີ່ນ້ອງເອີຍ. ຮຽນໜັງສືກໍເກັ່ງໆ ເພິ່ນວ່າຢາກໄດ້ອັນນັ້ນ ໄປເອົາໂທລະທັດໃຫ້ເບິ່ງກາຕູນຮຽນໜັງສືຫັ້ນນະເນາະ. ເພິ່ນກໍຕິດຢາກເບິ່ງກາຕູນ ແລ້ວກໍຢາກໄດ້ລົດຈັກ ພາຂີ່ລົດຈັກມື້ດຽວ ເພິ່ນຢາກໄດ້ລົດຈັກ ເພິ່ນດີໃຈເດ້ ເພິ່ນໄດ້ລົດຈັກ. ບ່າວບຸນນຳວ່າ ເອີ ລູກຮຽນເກັ່ງໆໂລດ ອີ່ພໍ່ຊິປັ້ນໃຫ້ລູກເປັນນັກຮ້ອງ ໃຫ້ລູກເປັນຄົນທີ່ເກັ່ງ ມີຄວາມຮູ້ຄວາມສາມາດ ໄດ້ເງິນໄດ້ຄຳມາພັດທະນາ ຊ່ວຍບັດອີ່ພໍ່ເຖົ້າ. ບອກເພິ່ນໝົດແຫຼະ ບັດອີ່ພໍ່ເຖົ້າອີ່ພໍ່ແກ່ ລູກໜ້າຈະມາຊ່ວຍພັດທະນາບ້ານເມືອງລູກໄດ້ແລ້ວແຫຼະວ່າ ແລ້ວກໍຊິຊື້ລົດຊື້ອີ່ຫຍັງໃຫ້ ກໍບອກໄປໝົດແຫຼະ ຄັນວ່າຢູ່ນຳຫັ້ນນະເນາະ ລົດຈັກຫັ້ນນະ. ເອົາ ກໍຖືວ່າທ່ານຜູ້ຊົມເນາະ ການຣີວິວໄຮ່ຂອງບ່າວນູນເນາະ ແລ້ວກະເປັນຜົນງານຂອງໝົດທຸກຄົນເນາະ ທີ່ເອົາມາຊ່ວຍກັນ ກໍຖືວ່າສຳເລັດເນາະ. ມື້ນີ້ກໍເລີ່ມເຫັນຜົນແລ້ວ ເລີ່ມງອກງາມແລ້ວ ຝົນຕົກມາຂຽວຂະຈີອອກງາມເລີຍພີ່ນ້ອງເອີຍ. ຕໍ່ໄປກໍຊິເປັນການທີ່ວ່າສອນເຂົາເຈົ້າເສຍຫຍ້າຂ້າຫຸ່ນເນາະ ກໍຖືວ່າສາວລີກັບບ່າວນູນກໍໂອເຄແລ້ວພີ່ນ້ອງເອີຍ ຊົມເຊີຍເຂົາເຈົ້າ. ບ່າວບຸນນຳກໍພູມໃຈ ແລ້ວກໍດີໃຈທີ່ໄດ້ເຫັນເຂົາເຈົ້າເຮັດໄດ້ຫັ້ນນະ. ເຫັນບໍ່ ງາມໆພຸ້ນນະພີ່ນ້ອງເອີຍ. ສະເພາະຄລິບນີ້ເນາະ ການຣີວິວກໍຈະຂໍຈົບກັນພຽງເທົ່ານີ້ພີ່ນ້ອງເອີຍ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຖ້າວ່າທ່ານໃດເບິ່ງແລ້ວກໍຢ່າລືມໃຫ້ກຳລັງໃຈບ່າວບຸນນຳໂດຍການກົດໄລ ກົດແຊ ກົດ Subscribe ເນາະ ເພື່ອຈະໄດ້ມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງເອີຍ. ດຽວນີ້ໃກ້ຈະເຖິງແສນຊັບແລ້ວພີ່ນ້ອງເອີຍ. ໂອ້ຍ ດີໃຈ ດີໃຈທີ່ສຸດເລີຍ. ອັນນີ້ແຫຼະເປົ້າໝາຍທີ່ສຳຄັນຂອງບ່າວບຸນນຳ ຢາກເຫັນໂລ YouTube ພີ່ນ້ອງເອີຍ. ລໍລຸ້ນວ່າໂລ YouTube BN ຊາວລາວຈະເປັນໜ້າຕາແບບໃດເນາະພີ່ນ້ອງເນາະ. ໃກ້ແລ້ວພີ່ນ້ອງເອີຍ ໃກ້ຄວາມສຳເລັດແລ້ວ. ແລ້ວກະອີກຢ່າງກໍຢ່າລືມຊ່ວຍບ່າວບຸນນຳໂດຍການເບິ່ງໂຄສະນາໃຫ້ບ່າວບຸນນຳແດ່ເດີ. ຕອນນີ້ຖາມວ່າບ່າວບຸນນຳມີຫຍັງບໍ່? ບໍ່ໄດ້ມີຫຍັງພີ່ນ້ອງເອີຍ. ຊີວິດຜິດພັນເນາະ ຈາກເຄີຍເປັນນັກທຸລະກິດ ຈາກເຄີຍມີທຸກຢ່າງ ຈາກເຄີຍມີຊື່ສຽງ ຈາກເຄີຍມີວຽກເຮັດງານທຳ ມີເງິນເດືອນກິນ ຕອນນີ້ບ່າວບຸນນຳບໍ່ມີຫຍັງທັງນັ້ນ. ບ່າວບຸນນຳຈະເຮັດຄລິບວິດີໂອລົງຊ່ອງ YouTube ເພື່ອຫາລາຍໄດ້ຈາກໂຄສະນາ YouTube ເນາະ ວ່າຊັ້ນຊະເນາະ. ເຮັດ YouTube ກະຫວັງຢ່າງດຽວຫັ້ນແຫຼະ ກະເພື່ອໃຫ້ໄດ້ລາຍໄດ້ຈາກ YouTube ຫັ້ນແຫຼະ. ກະບໍ່ໄດ້ຫຼາຍເດ້ພີ່ນ້ອງ ໄດ້ໜ້ອຍ ໄດ້ດຳເລັກດຳນ້ອຍ ປະສົມປະສານກັນເນາະ. ຖືວ່າຢ່າງໜ້ອຍກໍດີໃຈມາຮອດຈຸດນີ້ລະ. ຢ່າລືມເນາະ ໃຫ້ກຳລັງໃຈບ່າວບຸນນຳເດີພີ່ນ້ອງເດີ ແລ້ວກໍຕິດຕາມການເຄື່ອນໄຫວຂອງບ່າວບຸນນຳໄດ້ຕະຫຼອດທຸກມື້. ບ່າວບຸນນຳອາດຈະຂໍເວົ້າບ່ອນນີ້ເນາະ ຫຼາຍ FC ຍັງບໍ່ທັນເຂົ້າໃຈວ່າບ່າວບຸນນຳເອົາລົງຄລິບຊ້າ ມັນບໍ່ແມ່ນ. ທີ່ວ່າເຫັນຫັ້ນນະເນາະ ທີ່ວ່າເຫັນເອົາລົງຄລິບຫັ້ນນະ ທີ່ວ່າເຫັນຮູບພາບເນາະ ຈະເຫັນຮູບພາບ ຈະເຫັນໜ້າປົກ ຈະເຫັນຊື່ ຈະເຫັນເວລາ ວັນທີ ເດືອນ ປີທີ່ເອົາລົງ. ແທ້ຈິງແລ້ວບ່າວບຸນນຳໄດ້ເອົາຄລິບນີ້ ການເຂົ້າມາຄັ້ງໜຶ່ງ ບ່າວບຸນນຳໄດ້ຖ່າຍເອົາແຕ່ລະວິດີໂອ ແຕ່ລະເຫດການເນາະ ກໍຖືວ່າໄດ້ເອົາລົງ ເອົາລົງ ເອົາລົງເປັນຊັອດ ເປັນຊັອດເນາະ ກໍຖືວ່າໄດ້ເປັນເຮັດ EP EP ຫັ້ນແຫຼະເນາະ. ກໍຖືວ່າແລ້ວແລ້ວນະທ່ານຜູ້ຊົມເນາະ ຖືວ່າມັນລໍແຕ່ເວລາເປີດຕົວ ຖືວ່າກຳນົດ ຖືວ່າຕອນນີ້ບ່າວບຸນນຳໄດ້ເຂົ້າໄປເບິ່ງ ການເບິ່ງກໍຈະມີເວລາ 18 ໂມງຕອນແລງ ທຸກຄົນທີ່ວ່າພ້ອມກັນມາເບິ່ງ ບ່າວບຸນນຳກໍໄດ້ຕັ້ງເວລາ 18 ໂມງທຸກໆມື້ເນາະ ຂອງ 18 ໂມງ ບ່າວບຸນນຳກໍຈະເອົາລົງໄວ້. ຖືວ່າຊ່ຳນີ້ນີ້ ທ່ານຜູ້ຊົມສາມາດເຂົ້າໄປເບິ່ງໂລດເນາະ. ສົມມຸດວ່າຕອນເຊົ້າຊິເຂົ້າໄປເບິ່ງເລີຍ ໂອ້ ໄປເບິ່ງຊ່ອງ ໄປສ່ອງ ຫຼັກສ່ອງວ່າຊັ້ນຊະເນາະ ວ່າຈະມີຄລິບຫຍັງເນາະ ບ່າວບຸນນຳຈະເອົາລົງມື້ແລງ ຫຼືວ່າຄັນບ່າວບຸນນຳໄດ້ເຂົ້າປ່າເລິກຊີ້ນີ້ ເປັນ 3-4 ມື້ຊີ້ ບ່າວບຸນນຳຈະເປີດຕົວເລີຍ ວ່າວັນທີນີ້ຈະມີຄລິບນີ້ລົງເວລາ 18 ໂມງ ວັນທີນັ້ນ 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 ຈະມີການເອົາລົງວິດີໂອເລື່ອງລາວໂຕນັ້ນເວລາ 18 ໂມງ ຈັ່ງຊັ້ນເນາະພີ່ນ້ອງເນາະ. ກໍຖືວ່າບໍ່ແມ່ນບ່າວບຸນນຳເອົາລົງຊ້າເນາະ ຖືວ່າອັບໂຫຼດແລ້ວ ແຕ່ວ່າຕັ້ງເວລາຊື່ໆນະ. ເຂົ້າໄປເບິ່ງຈັ່ງຊັ້ນລະພີ່ນ້ອງເອີຍ. ກໍຖືວ່າຈັ່ງຊັ້ນລະເນາະພີ່ນ້ອງເນາະ. ກໍຈະໄດ້ຈົບກັນພຽງເທົ່ານີ້ພີ່ນ້ອງເອີຍ. ພົບກັນໃໝ່ໃນຄລິບຕໍ່ໄປ ແລະ ເລື່ອງລາວຕໍ່ໄປເນາະ. ຄລິບນີ້ບ່າວບຸນນຳກໍຈະຂໍກ່າວຄຳວ່າ ສະບາຍດີ.